ແຈ້ງບໍ່? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ມາກິນໝາກສາລີນຳກັນພໍ່ແມ່ພີ່ນ້ອງ. ສະລອຍ ໝາກສະລອຍ ມາແລ້ວກໍພາດຽວ ຢາກກິນເຂົ້າກໍໜຶ້ງໝາກສາລີກິນຕາງ. ກິນໝາກສະລອຍ. ມາກິນນຳກັນເດີ ພໍ່ແມ່ພີ່ນ້ອງ FC ເວົ້າກະຈຸກກະຈັກແລ້ວ ພໍ່ແມ່ພີ່ນ້ອງ ຂໍໂທດຂໍອະໄພ. ເວົ້າບໍ່ມ່ວນ. ເວົ້າກໍບໍ່ມ່ວນ. ປາກບໍ່ມ່ວນ. ມາກິນໝາກສາລີນຳກັນ. ປາກບໍ່ມ່ວນນະໂຕ. ເອົາໄປນະ ຊູກວ່າ. ຊູກໍຈະເປັນຫຍັງກໍໄດ້. ເອົາບໍ່ເຈຍນີ້ ນັ້ນເສັດກໍເອົາມາເລີຍ. ເອົານັ້ນເດ້ມານັ່ງ. ບໍ່ ບໍ່ ແວ່ນຕາຂ້ອຍຊິຫັກ. ໝາກສາລີຍາມແລ້ງ ພາດຽວໜຶ້ງ ແລ້ວເອົາເຂົ້າຕູ້ເຢັນ ຕູ້ແຂງມ້ຽນ. ສະລອຍ ສະດີສະລອຍ. ຕັ້ງເລີຍຕິ ຕັ້ງເລີຍ. ນັ່ງຫົວລຸກລຳບົມ ຢູ່ໃສຕູ້ນີ້ ເພາະວ່າ ແມ່ນບໍ່ ພໍ່ແມ່ພີ່ນ້ອງ? ໂອ້ຍ ມາດຕະການກໍສອງເທົ່ານີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ສະບາຍດີ ສະບາຍດີພີ່ນ້ອງ ກິນສະລອຍເດີພີ່ນ້ອງເດີ. ນີ້ເດ້ ຕື່ນເຊົ້າມາກໍເຫັນໜ້າຈັ່ງວ່າຍັງ ເພາະວ່າມັນໃກ້ຊິໄດ້ປູກອີກລະ. ໃກ້ແລ້ວເດ້ພີ່ນ້ອງເອີຍ ເດືອນ 12 ນະ. ຄືໂນ່ນກໍຕົກ ເດືອນ 11 ບໍ່ເຄີຍໄດ້ເຫັນຈັກເທື່ອ. ເດືອນ 2 ເດືອນ 3 ເດືອນ 4 ພຸ້ນແຫຼະ. ເທື່ອເຄີຍເຫັນຕົກແຕ່ເດືອນ 1 ໄປນັ້ນນະ ຕົກເດືອນ 12 11 12. ໜຽວໆ ພໍ່ແມ່ພີ່ນ້ອງ. ໄປກິນນຳກັນເດີ ສາວຢູ່ນິວຢອກນະ. ສະລອຍແຊບເດ້ FC ໂຕເຕັງໄດ້ນະ. ເພາະວ່າເຮົາເຄີຍຮ້ອງເພິ່ນ ອັນນ່າ ນ້າສາວ ກໍເຄີຍຮ້ອງ ພໍ່ແມ່ພີ່ນ້ອງ ຢ່າຖືກັນເດີ ພໍ່ແມ່ພີ່ນ້ອງ. ລາວກໍລຸ້ນນ້ອງເຮົາແຫຼະ. ຮັກແພງກັນດີ ພໍ່ແມ່ພີ່ນ້ອງ. ເຮົາເປັນນ້ອງມີນມາໄວ້ຢາກ ເຮົາເຄີຍຮູ້ ເຄີຍຮ້ອງລາວ ກໍເຄີຍຮ້ອງມາເລີຍນະ ຮ້ອງນ້າສາວ. ແລ້ວກໍຊິນ້ອງເຮົານີ້ແຫຼະ ບໍ່ເປັນຫຍັງ ວ່າແນວໃດເນາະ ພີ່ນ້ອງ FC ຄືກັນ. ຮັກແພງກັນ ພໍ່ແມ່ພີ່ນ້ອງນະ. ເຫັນແຕ່ເພິ່ນ ເຫັນແຕ່ໜ້າເຮົາ ເຮົາບໍ່ເຫັນໜ້າເພິ່ນເນາະ. ກິນນຳກັນພີ່ນ້ອງ ກິນຫຍັງກໍກິນນຳກັນນີ້ລະ. ປີນີ້ຊິປູກໝາກສະລອຍຫຼາຍກວ່າໝູ່ ໝາກສາລີຕອນນັ້ນບໍ່ຢາກປູກດອກ ຜັກບໍ່ງາມ ພໍ່ແມ່ພີ່ນ້ອງ. ແຕ່ກິນກໍຫວານຢູ່ ແຊບຢູ່. ມັນຢາກໂບະ. ມັນເປັນຜັກໜຶ່ງ ມັນຫຼາຍຜັກຫັ້ນນະ ອອກໃນຜັກດຽວ ສອງຜັກ ສາມຜັກ. ມັນໂບະ. ແຕ່ວ່າໃນບໍ່ຄ່ອຍຕຶງເນາະ. ບໍ່ເຕັມ. ປູກໝາກສະລອຍເຮົານີ້ລະ. ອັນນີ້ນະເວີຍ ຈີ່ທຸກຜັກເລີຍ. ປູກປົນກັນ ສະກອນສະກອນ. ປີນີ້ຊິຊື້ອັນເຕົາໃຫຍ່ໆມາດັງປີ້ງ ຄືຢູ່ບ້ານເຮົານະ. ອັນນີ້ໝາກປີດໝາກປາຍມັນ ແຕ່ວ່າຕົວນີ້ ໝາກກົກມັນກໍຊິໃຫຍ່ເບິດນະ. ຕະຫຼາດເຮົາໄປນິວຢອກຈັກຊົ່ວໂມງ? 3 ຊົ່ວໂມງ ຫຼື 4 ຊົ່ວໂມງ ປະມານນີ້ແຫຼະເນາະ. ເຮົາບໍ່ຮູ້ເດ້ ເຮົາບໍ່ເຄີຍໄດ້ໄປ. ບໍ່ເຫັນນິວຢອກຈັກເທື່ອ ໃຫ້ມາຢູ່ນີ້ກະ ວໍຊິງຕັນ ນິວຢອກ ບໍ່ເຄີຍເຫັນຈັກເທື່ອ. ເຫັນແຕ່ຊິກາໂກເນາະ. ຊິກາໂກ ຕະຫຼາດເຮົາໄປຈັກຊົ່ວໂມງ? 3 ຊົ່ວໂມງເນາະ. ສາມສີ່. ມັນຂັນດັດໜຶ່ງເດ້. ບໍ່ໄດ້ໄປດົນເດ້ ບໍ່ໄດ້ໄປດົນເລີຍເດ້ ພໍ່ແມ່ພີ່ນ້ອງ. ຊິ ຊິກາໂກ ດົນ ໄປຕາດົນໆ ຕອນ ມັນກໍໄປສອງເທື່ອ ໄປຕໍ່ບັດຂຽວຫວ່າງນັ້ນ ໄປສອງເທື່ອຊື່. ໃກ້ໆ ບໍ່ໄດ້ໄປພີ່ນ້ອງ ມັນບໍ່ມີເວລາ ພໍ່ແມ່ພີ່ນ້ອງ ຄັນເຮົາບໍ່ພັກເວເຄຊັນນະ ສາມມື້ສອງມື້ກະບໍ່ຢາກໄປ ຂາດຂັບລົດ. ກະເມື່ອຍເອົາເຍາະເລີຍ. ພັກວີເກນເນາະ ກໍໄປຕົກປູຕົກປາກັນແລ້ວ. ໝາກສະຫຼອຍນີ້ວ່າອັນນີ້ແຊບກວ່າໝາກສາລີ ຂ້ອຍວ່າ. ແຕ່ວ່າໝາກສາລີມັນມີລົດຫວານເດ້ ອັນນີ້ມັນ ແຕ່ມັນຫວານນິດໆ ແຕ່ມັນໜຽວ ແຕ່ໝາກສາລີນີ້ແຊບກວ່າໝາກສະຫຼອຍ. ວ່າຂ້ອຍວ່າໝາກສະຫຼອຍແຊບກວ່າ ເພາະວ່າຂ້ອຍມັກມັນໜຽວຫວານໜ້ອຍໜຶ່ງ ອັນໃດມີແຕ່ຫວານຫຼາຍພັດບໍ່ກິນຍາກ ຄືຫຍັງ ມັນບໍ່ຢາກມີໃນຫຼາຍ ມັນຢາກຫ່າງ ປູກດີໆກໍຫ່າງ. ສາວປອນເອົາໃຫ້ຍັງຢູ່ບໍ່? ຍັງ. ເອົາຕົວນັ້ນປູກປີໜ້າ. ໜ່ວຍກໍມີ ເດັກໜ່ວຍເກັບຢູ່ຫັ້ນກໍມີ. ຈະດີໜຽວ. ບ່ອນນ້າສາວ ບ່ອນລາວຢູ່ນິວຢອກ ມີດິນປູກຢູ່ບໍ່ເນາະ? ຫຼືເພິ່ນຊື້ເຮືອນບໍ່ ຫຼືຈັ່ງ ຫຼືເຊົ່າ? ບໍ່ ຄັນມີດິນປູກ ປູກກິນກໍໄດ້ ເຮົາສົ່ງໃນໄປໃຫ້ກໍໄດ້ ຄັນເພິ່ນຢາກປູກ. ໜາວກວ່າເຮົາ. ໜາວກວ່າເຮົາຫວາ? ໝາກອຶກໍມັນໆ ແຫຼະ ພໍ່ແມ່ພີ່ນ້ອງ ມັນຫວານ ບໍ່ໄດ້ໃສ່ນ້ຳຕານໜ້ອຍໜຶ່ງກໍພໍລະ. ເອົາມາກິນເທື່ອລະຖົງເດີ ຖົງສອງໂຕ. ໄດ້ໝາກອັນນັ້ນ ໝາກມັນບໍ່ ໝາກກົກມັນ ໂຕກິນກ່ອນມັນຢາກອ່ອນ ຍຸບເທື່ອດຽວ ເພາະວ່າມັນຫຼາຕິບໍ ໂຕຫຼາຕິບໍ. ໝາກແປບກໍເຄືອງາມໆ ພໍ່ແມ່ພີ່ນ້ອງ ຍາມຊິໂນມານະ ປີນີ້ຊິເອົາໝາກ ຊິເອົາໝາກອັນຖົ່ວພູມາປູກກ່ອນ. ວ່າໝາກແປບກໍຊິປູກໄວ້ຢູ່ ແຕ່ມັນດັບແນວມາ. ບໍ່ດັບດອກ ແນວເອົາໃສ່ຕູ້ແຂງໄວ້ລະ ບໍ່ດັບດອກ ປູກກໍບໍ່ໄດ້ມັກກິນ. ຈະປູກຈັກເຄືອໜຶ່ງ ພໍໄດ້ຕຳມ້ຽນກິນນະ. ປູກບັກຖົ່ວພູມາກິນກັບປົ່ນ. ໝາກຖົ່ວພູກໍທັນໄດ້ກິນເດ້. ທັນ. ຄືເຮົາປູກວາງເນາະ. ໃນມັນເຮົາເອົາໃຫ້ໃຜບຸ? ໂອ້ຍ ຊື້ເອົາເບິດ. ບໍ່ເບິດນະ ຖົ່ວພູ. ວ່າຊິບໍ່ປູກໄດ້ ຍັງຊິຂົນຂອງມາປູກໄດ້. ບໍ່ຢາກເວົ້າ ຄືຍາມປູກມາເຕັມເບິດ ພໍ່ແມ່ພີ່ນ້ອງ. ມັນມື. ເນາະ ຫວດເຂົ້າກ່ອນ ໜຶ້ງເຂົ້າເລີຍພີ່ນ້ອງ ຈັດ ໆ. ອັນນີ້ກິນຫຼິ້ນໄດ້ ພໍ່ແມ່ພີ່ນ້ອງ ບໍ່ທັນໄດ້ກິນເຂົ້າ. ໃນເຮືອນຂະນ້ອຍນີ້ມີຮອດເຄືອເຂົ້າຫໍ່ພຸ້ນໄດ້ປູກ ເພາະວ່າຍາມນີ້ໃບມັນຫຼົ່ນໝົດໄດ໋ ພໍ່ແມ່ພີ່ນ້ອງ. ໃກ້ຊິຮອດຍາມຊັມເມີ ມັນປົ່ງອອກໄດ໋. ດຽວມັນກໍປົ່ງນະ ໃບບໍ່ໄດ້ຍາກ ມັນປົ່ງ. ໄປຕົ້ມກິນເປັນເດືອດບ້ານເດືອດແວ່ນນີ້ລະ ຍາກແລ້ວນີ້ລະ. ຂະນ້ອຍມັກຕົ້ມກິນ ອັນນີ້ກໍຍັງມີຢູ່ ຕົ້ມໃສ່ຕຸກມ້ຽນ ເອົາເຂົ້າຕູ້ເຢັນມ້ຽນ. ກິນເດືອດບ້ານ ບໍ່ຕ້ອງກິນອັນອື່ນລະ ກິນແຄ່ເຂົ້າຫໍ່ພໍລະ. ກິນເຊົ້າຈອກແລງຈອກ ເຊົ້າສອງແລງສອງ ແມ່ນບໍ່ພໍ່ແມ່ພີ່ນ້ອງ? ກິນເຊົ້າຈອກແລງຈອກ ແລ້ວກໍເຊົ້າສອງແລງສອງ. ມັນກໍໄຄໄດ໋ພີ່ນ້ອງ. ນ້ອຍກິນຢູ່ນຳໄອ້ຕົວນີ້ແນ່ເນາະ. ດຽວນີ້ກັບກ້ວຍ. ຍາມມື້ເຊົ້າກິນກ້ວຍພີ່ນ້ອງ. ນີ້ລາວປົກກະຕິແລ້ວດຽວນີ້. ຈັກກໍມີແຕ່ 125 ບາງເທື່ອກໍ 130 ມັນກໍໂອເຄຢູ່ ປົກກະຕິແລ້ວ ບໍ່ເຫັນເກີນ 200-300 ແລ້ວນີ້. ແຕ່ກ່ອນ ໂອ້ຍ ກິນເຂົ້າເບຣກສອງກະແທັດເບິ່ງ 200 300 ພໍ່ແມ່ພີ່ນ້ອງ. ດຽວນີ້ມີແຕ່ 100 ປາຍ 125 130 ບໍ່ຮອດ ບາງເທື່ອກໍ 126. ກໍຄິດວ່າຂະນ້ອຍປົກກະຕິໄດ໋ ແຕ່ບໍ່ເມື່ອຍບໍ່ມຶນເນາະ ເຮັດວຽກເຮັດການກໍບໍ່ເມື່ອຍ ພໍ່ແມ່ພີ່ນ້ອງ. ອັນນັ້ນ ແຕ່ກ່ອນ ພີ່ນ້ອງເປັນເບົາຫວານຫັ້ນ ພີ່ນ້ອງບໍ່ຈຳເປັນອື່ນດອກ ກິນອັນນີ້ ເຄືອເຂົ້າຫໍ່ ຫຼືວ່າຕົ້ມແກ່ນກະເດົາ. ເຫັນມີແກ່ນກະເດົາ ແກ່ນກະເດົາກໍໄດ້ ຕາກມັນແຫ້ງ ຕາກມັນແຫ້ງ ມາຕົ້ມກິນ ພໍ່ແມ່ພີ່ນ້ອງ. ຍາມມື້ເຊົ້ານີ້ເຫັນລາວກິນນີ້ ກ້ວຍ ກ້ວຍນີ້ປົກກະຕິ ດີເດີ ກ້ວຍຢ່າເອົາສຸກຫຼາຍ ເອົາອັນສຸກເຄິ່ງ. ໃຫ້ກິນກ້ວຍ ພໍ່ແມ່ພີ່ນ້ອງ ລົດນ້ຳຕານໃນເລືອດອີ່ຫຼີ. ຂະນ້ອຍກິນກ້ວຍຄູ່ມື້ ທຸກມື້ ທຸກມື້ໄດ໋. ຍາມມື້ເຊົ້າ. ຍາມມື້ເຊົ້າ. ບໍ່ໄດ້ກິນຫຍັງ ກິນກ້ວຍໜ່ວຍໜຶ່ງກໍໄດ້ເອົາ ລົດນ້ຳຕານ. ຂ້ອຍວ່າລາວລົດນັ້ນກ້ວຍນະ. ສົງໄສຢູ່ ກິນກ້ວຍນີ້ແຫຼະ ມັນ ເຮົາປົກກະຕິມານີ້ ກ້ວຍໃນຕະຫຼາດແຫຼະ ພໍ່ແມ່ພີ່ນ້ອງ ກ້ວຍຊື້ຢູ່ວໍມາດກໍໄດ້ ຄືກ້ວຍບ້ານເຮົາກໍໄດ້ ມີໃຫ້ກິນ. ເຮົາບໍ່ຮູ້ນະ ກ້ວຍບ້ານເຮົາ ອັນນີ້ກ້ວຍວໍມາດເຂົາຊື້. ລາວກິນບໍ່ເອົາສຸກຫຼາຍ ເອົາອັນເຄິ່ງ ເພື່ອມັນສຸກເນາະ ເອົາມາໄວ້ກິນຫຼາຍມື້ເດ້. ບໍ່ ມັນບໍ່ໄດ້ກິນສຸກຫຼາຍ ເຮົາບໍ່ໄດ້ກິນມັນເທຍນະ. ສຸກໄດ້ຢູ່ ແຕ່ວ່າຢ່າເອົາມັນເທຍ. ແນວມັນດີໆກໍບອກກັນ ພໍ່ແມ່ພີ່ນ້ອງ ເຮັດກິນ. ວ່າໄຄຢູ່ ໂຕ ນີ້ຂະນ້ອຍໂອເຄໄດ໋ ຄູ່ມື້ນີ້ໄດ໋. ບໍ່ໂຊເປັນ. ແຕ່ກ່ອນ ໂອ້ຍ ເປັນເລື້ອຍ ພໍ່ແມ່ພີ່ນ້ອງເອີຍ. ແຕ່ມັນກິນເຂົ້າ ມື້ໜຶ່ງເພິ່ນກິນຫຼາຍເພິ່ນຮ້າຍ ກິນໜ້ອຍເພິ່ນໂລ ບາດນີ້. ດຽວບໍ່ເຫັນມັນໂລມັນຮ້າຍເນາະ. ດຽວນີ້ສະບາຍ ພໍ່ແມ່ພີ່ນ້ອງ ປົກກະຕິ ກ້ວຍໜຽວໜ່ວຍດຽວກິນຈົບເບຣກ. ແຕ່ກ່ອນບໍ່ຈົບ ພໍ່ແມ່ພີ່ນ້ອງ ເບຣກທາມມັນນະ ຕ້ອງກິນເຂົ້າໃສ່ແຕ່ກ່ອນ. ບາດນີ້ກ້ວຍໜ່ວຍດຽວ 2 ຊົ່ວໂມງຈຶ່ງໄດ້ເບຣກເນາະ 2 ຊົ່ວໂມງປາຍຈຶ່ງໄດ້ເບຣກເທື່ອໜຶ່ງ. ຢູ່ໄດ້. ຢູ່ໄດ້ ພໍ່ແມ່ພີ່ນ້ອງ. ເບິດມື້ ເບິດມື້ກໍຢູ່ໄດ້. ຄັນເຮົາຢູ່ເຮືອນ ເຮົາກິນບັດທີວີກເອັນກໍກິນແຕ່ກ້ວຍກໍໄດ້. ຢູ່ເບິດມື້ກໍໄດ້. ແປກເລີຍ ພໍ່ແມ່ພີ່ນ້ອງ. ໃຫ້ທົດລອງເບິ່ງເດີ ພໍ່ແມ່ພີ່ນ້ອງເດີ ໃຜທີ່ເປັນເບົາຫວານ ຕ້ອງລອງໄປເບິດທຸກຢ່າງລະ ພໍ່ແມ່ພີ່ນ້ອງ. ເຮົາສັງເກດເບິ່ງໃນສຸຂະພາບເຮົາຫັ້ນແຫຼະ ມັນໂອເຄບໍ່ໂອເຄ ແລ້ວກໍກິນໄປເລື້ອຍໆ. ໜ້າກໍແດງເລີຍນີ້ນະ. ໄຄໆ ກໍມັນບໍ່ເປັນແຫຼະຕອນນັ້ນ ໂອ້ຍ ແຫຼະ ອ່ອນໆ. ແຕ່ກ່ອນ ໂອ້ຍ ຂະນ້ອຍເກືອບຊິບໍ່ລອດເດ້ ພໍ່ແມ່ພີ່ນ້ອງ. ເວົ້າໃຫ້ຟັງ ຜູ້ທີ່ເປັນພະຍາດເບົາຫວານວ່າຊະ ບໍ່ຮູ້ແນວເຮັດວ່າຊັ້ນຊະ. ມັນເປັນໃໝ່ເຮົາກໍບໍ່ຮູ້ຫຍັງ ຈັກມັນຂຶ້ນຈັກມັນລົງກໍບໍ່ຮູ້. ແຕ່ມັນເປັນງຶກໆງັກໆເລື້ອຍໆ ໂອ້ ວ່າອັນຕະລາຍ. ອ່ະ ໄປມອດໄປ. ໂອເຄເດີ ຍາດຕິພີ່ນ້ອງ ຂໍຂອບອົກຂອບໃຈ FC ຢູ່ດີມີແຮງເບິດນຳກັນສູ່ຄູ່ສູ່ຄົນລະ. ກິນເຫຼົ້າເມົາຢາກໍບໍ່ຕ້ອງຂັບລົດຂັບລາງ ພໍ່ແມ່ພີ່ນ້ອງ. ຢູ່ເຮືອນໃຜກໍກິນເຮືອນໃຜເຮືອນມັນ ຄິດເປັນຫ່ວງພີ່ຫ່ວງນ້ອງຄືກັນເດີ. ຢ້ານຖືກຈັບຖືກຈອງ ພໍ່ແມ່ພີ່ນ້ອງ ໃຫ້ມີຄວາມປອດໄພນຳກັນແຫຼະ ຢູ່ນຳກັນໄປນານໆ. ໂອເຄ ບາຍບາຍ. ບາຍພີ່ນ້ອງ.